ມາ EP 2 ບັດນີ້ ຊຸດທີສອງ ຊຸດສາມ ທຸກຄົນ. ສິ້ນຕໍ່ຕີນທາງກາງແບບຊີ້ເນາະ ຕໍ່ຕີນທາງກາງແບບສິ້ນສະພາຍ ແລ້ວກໍສິ້ນຫົວກອຍເນາະ. ແມ່ນຖ້າວ່າມີຫົວກອຍເນາະ ແຕ່ວ່າຈະໄລ່ຄືກັນເດີທຸກຄົນເດີ ຈະໄລ່ຄືກັນກັບໂຕນີ້ເນາະ ຕ່າງແຕ່ວ່າລູກຄ້ານຸ່ງເບື້ອງໃດ. ແຕ່ຖ້າວ່າຫົວກອຍທີ່ບໍ່ມີຕີນເນາະ ຄືແບບນີ້ ເຮົາຈະໄລ່ຄືສູດໜຶ່ງເນາະ ໄລ່ຄືສິ້ນຕີນກັບ ທຸກຄົນ ໄລ່ຄືສິ້ນຕີນກັບເດີ ຖ້າວ່າຫົວກອຍແລ້ວບໍ່ໄດ້ຕໍ່ຕີນ. ແຕ່ຖ້າວ່າຫົວກອຍແລ້ວຕໍ່ຕີນສິ້ນແບບນີ້ເນາະ ສິ້ນສອງຂ້າງນີ້ທຸກຄົນ ຖ້າຕໍ່ຕີນຂ້າງດຽວກໍແມ່ນໄລ່ຄືສິ້ນຕີນກັບເນາະ. ຖ້າວ່າຕໍ່ຕີນສອງຂ້າງແມ່ນຈະມີວິທີໄລ່ອີກແບບໜຶ່ງ. ອັນນີ້ສິ້ນເນາະທຸກຄົນ ກ່ອນເຮົາຈະໄປໄລ່ເກັດ ຢ່າລືມເນາະ ໂຕນີ້ທຸກຄົນ ໜ້າທີ 16 ເນາະ ອັນທັງຫົວກັບທັງຕີນແທກໃສ່ກັນໃຫ້ມັນເພັງກັນກ່ອນ ຈັ່ງໄປໄລ່ເກັດ. ຖ້າວ່າເຮົາຍັງບໍ່ແທກໂຕນີ້ ແມ່ນຈະໄລ່ເກັດບໍ່ໄດ້ເດີທຸກຄົນເດີ. ຂັ້ນຕອນທີໜຶ່ງ ເຮົາຕໍ່ຕີນແລ້ວກໍຄືຕັດຄວາມຍາວ ແລ້ວກໍໄປເຊັກໂຕນີ້ເນາະ ຈັ່ງເຂົ້າສູ່ຂັ້ນຕອນການໄລ່ເກັດ. ມາ ບາດນີ້ເຮົາຈະມາເຂົ້າສູ່ໜ້າໂລແມງໜຶ່ງນີ້ ໜ້າໂລແມງສອງເນາະ ສິ້ນຕໍ່ຕີນ. ຖ້າວ່າລູກຄ້ານຸ່ງຊ້າຍໄປຂວາເນາະ ຜືນນີ້ນຸ່ງຊ້າຍໄປຂວາ ຜືນນີ້ນຸ່ງຂວາໄປຊ້າຍເນາະ. ດຽວຈະມາອະທິບາຍຊ້າຍໄປຂວາ. ແອວໂຕນີ້ 31 32 ທ້າຍ 39 ເນາະ ນຸ່ງຊ້າຍໄປຂວາ. ໂຕນີ້ບ່ອນຕໍ່ຕີນເນາະ ບ່ອນຕໍ່ຕີນໃຫ້ວາງໃສ່ເລີຍທຸກຄົນ ວາງໃສ່ເລີຍເນາະ ແລ້ວເຮັດຕາມແບບນີ້ໄດ້ເລີຍ ມັນຈະເປະ. ເຮົາຈະແທກເນາະ ອັນນີ້ບ່ອນຕໍ່ຕີນປະມານນີ້ ເຮົາຈະວາງເກັດແລກເນາະ ຈາກບ່ອນຕໍ່ຕີນປະມານ 3 ນິ້ວເນາະ ແລ້ວແຕ່ ຖ້າຄົນຕຸ້ຍກໍໄກຫຼາຍແດ່ ຖ້າຄົນຈ່ອຍກໍບໍ່ໄກປານໃດທຸກຄົນເນາະ ຖ້າຄົນຈ່ອຍກໍບໍ່ໄກປານໃດ. ນີ້ ດຽວແມ່ນຸ່ງຈະຫຍັບມາປະມານນີ້. ອັນນີ້ຖືວ່າເປັນຄົນອວບໆແດ່ຈັກໜ້ອຍເນາະ 39 ທຸກຄົນ 3 ນິ້ວປາຍ 4 ນິ້ວເນາະ. ຫຼັງຈາກເຮົາວາງໃສ່ແບບຊີ້ທຸກຄົນ ກໍຈະມີຂັ້ນຕອນບອກລະອຽດເນາະ. ວິທີທີໜຶ່ງ ວາງເກັດແລກກ່ອນ. ວິທີທີສອງ ໂຕນີ້ຈະເອົາຮ່ອງທ້າຍຫານສອງທຸກຄົນ ທ້າຍ 39 ຫານໃຫ້ສອງ ໄດ້ເທົ່າໃດແລ້ວກໍແທກມານີ້ ທ້າຍ 39 38 39 39 ຫານສອງ ຈະໄດ້ຢູ່ 19 ປາຍໆເນາະ. ນີ້ ຫຼັງຈາກນັ້ນຂັ້ນຕອນຕໍ່ໄປທຸກຄົນ ຂັ້ນຕອນທີສາມ ເອົາທ້າຍຫານໃຫ້ສີ່ເນາະ ຫຼືວ່າເອົາຮ່ອງນີ້ຫານໃຫ້ສອງທຸກຄົນ 36 37 38 39 ໄດ້ຢູ່ເກົ້າກັບຫົກຂີດເນາະ. ນີ້ ເຫັນບໍ່? ແລ້ວເຮົາຈະໄດ້ເສັ້ນຮ່ອງກາງກົ້ນ ເສັ້ນທ້າຍຂ້າງເບື້ອງຊ້າຍ ທ້າຍຂ້າງເບື້ອງຂວາ ແລ້ວກໍຖືວ່າແລ້ວເນາະ. ຄວາມໝາຍທີ່ນີ້ແລ້ວກໍຄື ບັດນີ້ເຮົາຈະໄລ່ປົກກະຕິ ກໍຄືຊອກກົ້ນຫ້າງ ແລ້ວຫົວເກັດໃຫ້ໄປເບິ່ງຢູ່ໜ້າທີ 7. ກົ້ນຫ້າງຖ້າບໍ່ມັກເອົາກວ້າງກໍຢູ່ທີ່ເຈັດເຄິ່ງເດີ ຖ້າວ່າມັກເອົາກວ້າງກໍເອົາແປດທຸກຄົນ. ແຕ່ວ່າເຈັດເຄິ່ງນີ້ກໍໂອເຄແລ້ວ ພໍດີງາມ. ນີ້ ແລ້ວບັດນີ້ຫົວເກັດເນາະ ໃຫ້ໄປເບິ່ງຢູ່ໜ້າທີ 7 ກໍຖືວ່າແລ້ວໆ ຈະງ່າຍແຮງ. ອັນນີ້ໄຊໃຫຍ່ແດ່ເນາະ ໄຊທ້າຍໃຫຍ່ທຸກຄົນ. ເຮົາຈະເອົາບັນທັດຫຍັບຂຶ້ນມາເທິງແດ່ເນາະ ເຮົາຈະໂຄ້ງເທິງໆແດ່ ເຮົາຈະບໍ່ກິນຫຼາຍ. ບັດນີ້ໂຕນີ້ໃຫ້ສາມເຄິ່ງເນາະ ເພາະວ່າໄຊ 32 33 ໄດ້ແອວ 32 33 ຂຶ້ນໄປ. ອັນນີ້ຖືວ່າແລ້ວໆເນາະ ໄປໂຕຕໍ່ໄປບັດນີ້.